ຍິນດີຕ້ອນຮັບບັນດາທ່ານເຂົ້າສູ່ງານມະຫະກຳໜັງສື ແລະ ວັດທະນະທຳນານາຊາດຄັ້ງທີ 6 ປະຈຳປີ 2026 ຢ່າງເປັນທາງການ. A very good morning, distinguished guests, ladies and gentlemen. We are now delighted to welcome you to the opening ceremony of the 6th Book Festival 2026. Please give a big round of applause. ຂໍຖືເປັນກຽດຮຽນເຊີນທ່ານ ສົມໄໝ ພົມມະຈັນ ຜູ້ອຳນວຍການສຳນັກພິມດີບຸກ ໃນນາມຄະນະຜູ້ຈັດງານ ຂຶ້ນກ່າວຈຸດປະສົງໃນການຈັດງານ. ໃນງານຄັ້ງນີ້ ເຮົາບໍ່ໄດ້ຈັດສະເພາະເປັນຕະຫຼາດນັດຂາຍປຶ້ມ, ແຕ່ພວກເຮົາກຳລັງສ້າງຕະຫຼາດນັດທາງປັນຍາ. ການອ່ານໜັງສືຄືການເປີດປະຕູສູ່ໂລກກວ້າງ ທີ່ທ່ານສາມາດເດີນທາງໄປໄດ້ທຸກທີ່ ໂດຍບໍ່ຕ້ອງກ້າວຂາອອກຈາກຫ້ອງ. ໃນສະໂມສອນໃຫຍ່ແຫ່ງນີ້, ມັນຄືການຮິບໂຮມຮວບຮວມເອົາໂລກກວ້າງ ແລະ ຄວາມຮູ້ນັບລ້ານຊົ່ວໂມງມາໄວ້ລໍຖ້າໃຫ້ທຸກທ່ານໄດ້ສຳຜັດ. ສັງຄົມທີ່ຮັກການອ່ານບໍ່ໄດ້ເລີ່ມຈາກຫ້ອງສະໝຸດທີ່ໃຫຍ່ໂຕ, ແຕ່ເລີ່ມຈາກນິທານທີ່ແມ່ອ່ານໃຫ້ລູກຟັງກ່ອນນອນໃນທຸກໆມື້. ຢາກເປັນນັກເວົ້າ, ທ່ານຕ້ອງເປັນນັກຟັງ. ທ່ານຢາກເປັນນັກຂຽນ, ທ່ານຕ້ອງເປັນນັກອ່ານ. ຈັດງານມະຫະກຳໜັງສື, ອາດຕະມາຖືວ່າເປັນສິ່ງທີ່ເຊີດຊູ, ປູກຈິດສຳນຶກໃຫ້ລູກຫຼານເຍົາວະຊົນເຮົານີ້ເປັນສິ່ງທີ່ຮຽນຮູ້ກ້າວໄປຂ້າງໜ້າ. ການຈັດງານໃນມື້ນີ້ຖືເປັນກິດຈະກຳປະກອບສ່ວນໃນການຜັນຂະຫຍາຍແຜນຍຸດທະສາດ ແລະ ການພັດທະນາຊັບພະຍາກອນມະນຸດຂອງ ສປປ ລາວ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານລາວ. ດີບຸກເປັນບ່ອນເຕົ້າໂຮມຮ່ວມແຮງປະສານ, ລວມໄປປາກກາສົ່ງເສີມສິນສ້າງ, ສາມັກຄີໂຮມເຕົ້ານັກຂຽນລາວນ້ອຍໃຫຍ່, ເປັນແສງໄຟສ່ອງຈ້າງແຍງທາງໃຫ້ໄດ້ໄຕ່ຕາມ. ສະມາຄົມນັກປະພັນລາວຍາມໃດກໍໃຫ້ການສະໜັບສະໜູນ ແລະ ຊຸກຍູ້ສົ່ງເສີມການຈັດວາງສະແດງດັ່ງກ່າວນີ້, ເພາະມັນພົວພັນໂດຍກົງກັບການພັດທະນາວົງການນັກຂຽນນັກປະພັນລາວ. ງານແບບນີ້ຈະເກີດຂຶ້ນຫຼາຍໆຄັ້ງຕໍ່ປີ, ບໍ່ພຽງແຕ່ວ່າປີລະຄັ້ງ. ການຈັດງານຄັ້ງນີ້ເປັນການປູກຈິດສຳນຶກໃຫ້ແກ່ນັກສຶກສາໃນການຮັກການອ່ານ, ການຮຽນຮູ້ທີ່ບໍ່ມີຂອບເຂດ, ຮວມທັງການອະນຸຮັກ, ຫວງແຫນ ແລະ ພູມໃຈຕໍ່ວັດທະນະທຳອັນດີງາມຂອງຊາດຕົນ ແລະ ແລກປ່ຽນຮຽນຮູ້ກັບວັດທະນະທຳອັນດີງາມຂອງນານາຊາດ. ຕາງໜ້າແກ່ຄະນະນຳມະຫາວິທະຍາສາດ, ຂ້າພະເຈົ້າກໍຖືເປັນກຽດເປີດງານຢ່າງເປັນທາງການນັບແຕ່ເວລານີ້ເປັນຕົ້ນໄປ. ສອງ ໜຶ່ງ ຂໍສຽງຕົບມືຊົມເຊີຍ ແລະ ຕັດແຖບຜ້າຢ່າງເປັນທາງການ. ການສຶກສາອາດຈະນຳພາມາຄວາມຮູ້, ແຕ່ປະສົບການຈະນຳພາມາປັນຍາ ແລະ ປະສົບການເຮົາຫາໄດ້ທຸກໆໂມງ ທຸກໆມື້ໃນຊີວິດ. ຂອບໃຈອ້າຍໄໝ ແລະກະເອື້ອຍສອນ, ທີມງານດີບຸກ ແລະກະໝູ່ເພື່ອນທຸກຄົນ ທີ່ໃຫ້ໂອກາດພວກນ້ອງໄດ້ມາຮຽນຮູ້ກ່ຽວກັບປະສົບການໃໝ່ໆ. ຂອບໃຈໝູ່ທຸກຄົນທີ່ໃຫ້ຄວາມຊ່ວຍເຫຼືອມາແບບດີແຮງ, ມ່ວນແຮງ, ມີຄວາມສຸກ. ຂອບໃຈທີ່ວ່າໃຫ້ໂອກາດໄດ້ລອງເວົ້າຫຼາຍໆມື້. ເຮັດໃຫ້ນ້ອງໄດ້ເຫັນພອນສະຫວັນຂອງນ້ອງນະບ່ອນນີ້. ເຫັນຮອຍຍິ້ມ, ມ່ວນຊື່ນ ຕະຫຼົກເຮຮາ. ອັນໃດທີ່ບໍ່ເຄີຍໄດ້ເຮັດກະໄດ້ເຮັດ, ອັນໃດທີ່ບໍ່ເຄີຍໄດ້ເຫັນກະໄດ້ເຫັນ. ເຮົາເຮັດວຽກແຂ່ງກັບຫຼາຍໆຢ່າງທີ່ເຮົາບໍ່ຮູ້ວ່າມື້ນີ້ມັນຈະເກີດຫຍັງຂຶ້ນແດ່, ເຮົາຕ້ອງໄດ້ລຸ້ນຢູ່ຕະຫຼອດເວລາ. ທີມງານດີບຸກ ນ້ອງໆອາສາສະໝັກທຸກຄົນ ຄືສ່ວນໜຶ່ງທີ່ເຮັດໃຫ້ງານຄັ້ງນີ້ມັນໄດ້ສົມບູນຂຶ້ນ. ຂໍຂອບໃຈຢ່າງສຸດຊຶ້ງມາຍັງນ້ຳໃຈການເສຍສະຫຼະຂອງພວກນ້ອງ, ເວລາທີ່ພວກນ້ອງໃຫ້ກັບງານນີ້, ເຫື່ອແຮງຂອງທຸກຄົນ, ຄວາມຈິງໃຈຂອງທຸກຄົນ, ນ້ຳໃຈອັນເລິກເຊິ່ງຂອງພວກນ້ອງ ທີ່ເຮັດໃຫ້ງານນີ້ໄດ້ເກີດຂຶ້ນ, ດຳເນີນໄປຢ່າງສະຫງ່າງາມ ແລະ ຈົບລົງຢ່າງສົມບູນ. ຂໍສຽງຕົບມືດັງໆໃຫ້ຕົນເອງ. ງານມະຫະກຳໜັງສື ແລະ ວັດທະນະທຳນານາຊາດ Book Festival 2026. ໜັງສື.